ໃນເລື່ອງຄ່າສິນສອດຄ່າດອງເຮົາເດ້ຊະ ເພິ່ນໄດ້ເວົ້າກັນແລ້ວບໍ່? ຍັງບໍ່ໄດ້ເວົ້າບໍ່? ຍັງບໍ່ໄດ້ເວົ້າ. ອັນນີ້ກໍຍັງບໍ່ ທາງນີ້ກໍຖ້າທາງນັ້ນມາ. ໂອ້ ທາງນັ້ນກໍຖ້າທາງນີ້ເວົ້າ. ເວົ້າແລ້ວກໍ ໄດ້ ຍັງເນາະ ຍັງ ຕົວນີ້ຍັງກ່ອນ ຍັງກ່ອນ. ຍັງບໍ່ຮູ້ຊ້ຳ ຈັກເພິ່ນຊິເອົາແນວໃດ ບໍ່ເອົາກໍໄດ້ຕິເນາະ. ຢູ່ເນາະ ມີໃນຄົວເຫັນວ່າກໍໄດ້ຕິ. ມັກ ບໍ່ໄດ້ກໍນ້ອຍເນາະ. ແນ່ ຈັກເວົ້າເດ້. ຈັກເວົ້າເດີບາດນີ້ເດີເນາະ ຈັກເວົ້າ. ເວົ້າບໍ່ເອົາໜ້ອຍກໍເອົາຫຼາຍ. ບໍ່ ທັງ ທາງແຟນລາວກໍຮູ້ຈັກຫຍອກເດີພີ່ນ້ອງເດີ. ຄົນບໍ່ຫຼາຍ. ມື້ນັ້ນແຮງເຕັກນະ ນ້ອຍ ເຂົາພາເອົາໄປນຳເຂົ້າ ໄປເຊີະເຂົ້າເຂົາເຈົ້າ. ອັນນີ້ກໍເຝົ້ານຳເຂົ້າຢູ່ ບັດວ່າຊິກູຂຶ້ນມື້ນີ້ ບັດ ໂອ້ຍ ຈັກອີກແລ້ວ. ຕົກອີກໄດ໋ມື້ນີ້ກໍໄດ້ ໂອ້ຍວ່າ. ແມ່ນ ບໍ່ໄດ້ພາກັນໄປນາບໍ່? ໄປບໍ່? ໄປ ໄປບໍ່? ໄປທຸກມື້. ໄປທຸກມື້ຕິ? ອໍ ໄກບໍ່ນາ? ບໍ່ໄກ. ບໍ່ໄກເນາະ. ບໍ່ຊ່ຳອັນນ່າ ທາງປາກເຊຈົນຮອດບ້ານໂຄກດອກເນາະ. ໂອ້ຍ ຊ່ຳ ເຮີ້ຍ ຍ່າງຫາຍໃຈເຂົ້າອຶດດຽວຮອດ. ຢູ່ ພີ່ນ້ອງເອີຍ ນີ້ແຫຼະ ເພິ່ນກໍຕັ້ງໃຈເດ້ພີ່ນ້ອງເອີຍ ມາສ້າງມາສາ ເປັນຄອບເປັນຄົວເນາະ ຢູ່ບ້ານໂຄກ. ຄັນວ່າເວົ້າບໍ່ສ້າງເດ້ເນາະ ບຸນວາສະໜາມີ ຫາເງິນຫາຄຳໄດ້ ເຮືອນນີ້ຕັ້ງແຕ່ພໍ່ແຕ່ແມ່ເນາະ ລາງເທື່ອລາງທີ ມາໄດ້ຢູ່ແລ້ວ ເຂົາປ້າເຂົາປີ້ກໍຈົນວ່າເອົາລູກເອົາຜົວຢູ່ກັບນີ້ເລີຍ. ອັນນີ້ເດ້ ເຂົາດຸງຄຳດຸງຄິມກໍຢູ່ກັບນີ້ເລີຍ. ເຮືອນເກົ່າເຮືອນເຄົ້ານີ້ຕິ? ເຮືອນເຄົ້າແຕ່ເຫິງເລີຍ. ຄັນວ່າລາວ ເອົ້າ ບຸນວາສະໜາມັນເຂົ້າກັນເດ້ເນາະ ຫາເງິນຫາຄຳໄດ້ ຈາກເຮົາເຫັນເຮືອນແບບນີ້ບັດ ອ້າວ ຄືບ້ານຄືເມືອງໝູ່ບັດ ໂຕ ດີໄປເນາະ ເຮັດໃຫ້ໄດ້ເດ້ເນາະ. ໂອ້ຍ ໃນໃຈເອົາໃຫ້ໄດ້. ຢາກເຮັດໃຫ້ໄດ້ເດ້ເນາະ. ເຮັດໃຫ້ໄດ້. ເຮັດໃຫ້ໄດ້ ໃຫ້ຄືບ້ານຄືເມືອງໝູ່ ຄືວ່າແຫຼະເນາະ. ເຮືອນກໍມີ ນາກໍມີເຮັດແຫຼະ ມັນກໍເບິດເທົ່ານັ້ນແຫຼະເນາະ. ຍັງແຕ່ລົດໄຖແຫຼະເນາະ. ໂອ້ ໃຄແນ່ ລາວຊິຂັບເປັນບໍ່ລົດໄຖນີ້? ຮະ? ຂັບເປັນຢູ່ບໍ່ລົດໄຖ? ຂ້ອຍຂາຍຖີບຮອດສອງຄັນ. ໃຄແນ່ ໃສ່ກໍເປັນອັນນັ້ນເນາະ. ບໍ່ແມ່ນວ່າ ອັນນີ້ເວົ້າຜູ້ດີ. ເວົ້າຜູ້ດີເນາະ. ຂາຍຖີບຮອດສອງຄັນ ຢູ່ກັບເມຍເກົ່າ. ເອົ້າ ຂ້ອຍຕອນເລີກກັບເມຍເກົ່າແລ້ວ ໄດ້ຍິນເຂົາເວົ້າສູ່ຟັງວ່າມັນຊິຄືນມາ ຈັ່ງຊັ້ນຈັ່ງຊີ້ເດ້. ໂອ້ຍ ຂ້ອຍກໍຟ້າວຂາຍ. ໂອ້ຍເນາະ ມັນຊິຄືນມາ. ໂອ້ ມັນຊິກັບຄືນມາ. ເອົາ ກໍເຄີຍມີຄອບຄົວມາກ່ອນເນາະ. ແມ່ນ. ກະຖືວ່າພໍ່ແມ່ທາງນັ້ນເພິ່ນກະຍິນດີນຳເນາະ. ເຮົາມາສ້າງຄອບຄົວທາງນີ້ກໍໄດ້ແມ່ນບໍ່? ແມ່ນ ເອື້ອຍນ້ອງແດ່. ຍັງເອື້ອຍຜູ້ໜຶ່ງ ອ້າຍຜູ້ໜຶ່ງ ພໍ່ກັບແມ່ເພິ່ນໄປກ່ອນດະ. ໂອ້ຍ ຫຼາຍປີແລ້ວ. ໂອ້ ເສຍແລ້ວ. ແຕ່ກີ້ຢູ່ ເວົ້າຂໍອະນຸຍາດນຳເນາະ ຄືຊ່ວງເປັນໂສດເນາະ ຊ່ວງຕອນເຈົ້າເບິ່ງຄລິບນ້ອງມະນາວນີ້ ຕອນນັ້ນເຈົ້າຢູ່ກັບໃຜ? ຢູ່ເຮືອນຕົວເອງ ຫຼືວ່າຢູ່ເຮືອນນຳພີ່ນ້ອງ? ຢູ່ເຮືອນຂ້ອຍເອງ. ເຮືອນເຈົ້າເອງ. ແຕ່ວ່າຂ້ອຍທຳງານຢູ່ພີ້. ໂອ້ໂຫ ຢູ່ກຸງເທບບໍ່? ລູກເຕົ້າເດ້ ລູກເຕົ້າ? ລູກເຕົ້າຢູ່ກັບແມ່ເຖົ້າເຂົາ. ໂອ້ ໃຫຍ່ແລ້ວລູກ. ໂອ້ ຜູ້ຍິງບໍ່? ຜູ້ຍິງເບິດສອງຢູ່ບ້ານ ແຕ່ວ່າຢູ່ໄທນີ້ກະລູກສາວຜູ້ໜຶ່ງ ຊາຍສອງ. ໂອ້ ບັດມາກະເຮືອນຊານດອນແປ້ນ ເຮົາກະມອບໃຫ້ລູກເນາະ. ຈັ່ງຊັ້ນແຫຼະ. ເອົາ ເຮົາກໍຫາສ້າງເອົາໃໝ່ເນາະ. ຫາສ້າງເອົາໃໝ່. ຫາສ້າງເອົາໃໝ່. ເຫັນຢູ່ບໍ່ນະ ລູກສາວນະ ນ້ອງມະນາວ? ເຫັນແຕ່ໂທລະສັບ. ເຫັນໃນໂທລະສັບ. ໄດ້ຄຸຍກັນຢູ່ແລ້ວຫວາ? ຄຸຍຢູ່. ເອົາ ແນວນັ້ນແຫຼະເນາະ. ເພິ່ນຄຸຍນີ້ ລູກຜູ້ຍິງຄົນທີສາມ. ບໍ່? ແມ່ນ. ເມືອເມື່ອກີ້ນີ້ ເມືອບໍ່ຮອດຊ້ຳ ຮອດບ້ານລູກຊ້ຳ. ອໍ ຢູ່ຄົນລະບ້ານເດ້. ອ້າວ ຄືວ່າຊັ້ນ ແປວ່າເພິ່ນມີຄອບຄົວບໍ່? ອັນແມ່ເຖົ້າເພິ່ນໄປຊື້ນາອີກໝູ່ບ້ານໜຶ່ງ. ໂອ້ ເພິ່ນກໍເລີຍຍ້າຍໄປຢູ່ພຸ້ນເລີຍນະ. ກໍເລີຍບໍ່ໄດ້ພໍ້ກັນ. ບໍ່ໄດ້ພໍ້ກັນ. ໂດຍ ຕັ້ງແຕ່ບ້ານຂ້ອຍເມືອບ້ານລູກຢູ່ນັ້ນ ໄກກວ່າບ້ານຂ້ອຍມາປາກເຊອີກ. ໂອ້ ຍາມນີ້ທາງກໍຄືກັນແຫຼະ. ເມືອບ້ານເຂົາ ທາງຍາກ. ໂດຍ ໂດຍ ນັ້ນແຫຼະ ນ້ອງມະນາວເດີ. ຈັ່ງວ່າມີໂອກາດຢູ່ພຸ້ນແຫຼະ ເຂົາຂຶ້ນບ້ານ ທາງເຂົາດີພຸ້ນແຫຼະ ຊິໄດ້ພາເພິ່ນໄປຫາລູກຢູ່ພຸ້ນ. ເວົ້າແລ້ວກໍຄື ຖ້າຫາກວ່າວຽກການງານເຂົ້ານ້ຳຊຳປາແລ້ວ ຊິພານ້ອງມະນາວເມືອຫາລູກຫາເຕົ້າເນາະ. ແມ່ນ ເມືອຫາຄອບມາຄົວອີກເນາະ. ແມ່ນ. ດີແລ້ວເດີ ຊິເວົ້າເລື່ອງໜຶ່ງສູ່ຟັງ ນ້ອງມະນາວ ຮັກພໍ່ມັນແລ້ວ ຮັກລູກນຳເນາະ ມັນຕ້ອງແນວນັ້ນເດ້ເນາະ ຮັກລູກເພິ່ນນຳເນາະ. ລູກກໍຊ່ຳລູກຕົວເອງຫັ້ນແຫຼະເຮີ້ຍເນາະ ມັນຕ້ອງແນວນັ້ນຢູ່ແລ້ວ. ກະຖືວ່າເຫັນຢູ່ໃນຄລິບຫຼາຍໆເນາະ ແລ້ວກະເປັນຄັ້ງທີສອງນີ້ແຫຼະ ທີ່ວ່າໄດ້ເວົ້າໄດ້ວ່າໃນເລື່ອງຂອງທາງນ້ອງມະນາວ ຊ່ວງໄດ້ພໍ້ກັບຕະຫຼາດເນາະ. ຊ່ວງນັ້ນກະແປັບດຽວໜຶ່ງດອກພີ່ນ້ອງເອີຍ ບໍ່ໄດ້ເວົ້າກັນດົນ. ມາມື້ນີ້ກະໄດ້ເວົ້າກັບທາງນ້ອງເຕົ້າ ກັບທາງອັນນ່າ ສາມີລາວແລ້ວລະພີ່ນ້ອງເອີຍ. ບາດນີ້ກະໄດ້ຖືວ່າຮັກແພງກັນຫັ້ນແຫຼະເນາະ ຮັກແພງກັນ. ຮັກແພງນີ້ແຫຼະ ຈັ່ງນຳມາປານນີ້. ຮັກເນາະ. ມັນຕ້ອງແນວນັ້ນຢູ່ແລ້ວຫັ້ນນະພີ່ນ້ອງເອີຍ ຮັກແພງກັນ ມີຫຍັງກະຊ່ວຍເຫຼືອກັນ ຄືວ່າແຫຼະເນາະ. ຂ້ອຍເວົ້າຂ້ອຍວ່າເດ້ນ້ອງມະນາວເດີເນາະ ຢ່າບິດຫູເດ້ເດີເນາະ ເວົ້າຍາກແທ້ຊິດອກ ບໍ່ແຮງເດ້ເນາະ. ລາວບໍ່ໃຫ້ຍາກດອກ. ເຈົ້າຄືເວົ້າບໍ່ຄືເມຍຢູ່ເນາະ ວັນນີ້ມີຜົວ. ຫຼາຍເທື່ອແລ້ວນີ້ ສາມີນານີ້ຊິດອກ. ຫາກມື້ອື່ນໄປແມ່ນບໍ່? ໄປນາຄືເກົ່າ. ໄປຄືເກົ່າ. ໄປຄືເກົ່າເນາະ. ໄປນາຄືເກົ່າ. ກ່ຽວເຂົ້າ ກ່ຽວໄດ້ແຕ່ຕອນເຊົ້ານະ ບັດບ່າຍໆມານະ ຝົນມາແລ້ວກໍປະຄືເກົ່າ. ແລ່ນເອົາແລ້ວຕິ. ແມ່ນ. ແຕ່ວ່າຊິໄດ້ກູ້ແຫຼະມື້ອື່ນນີ້ ກ່ຽວຕົວນັ້ນແລ້ວ ແດດຮ້ອນແດ່ໜ້ອຍໜຶ່ງ ກູ້ໂລດແຫຼະ. ມີເຂົ້າງານບໍ່? ເຂົ້າ 11 ສອງສາມໄຮ່. ເຂົ້າກາງ. ງາມຢູ່ແລ້ວຫວາ? ກໍບໍ່ງາມປານໃດເດ້ ຫຍ້າຖ້ວມມັນ ຫຍ້າໄດ້. ຫວ່ານຫຼືວ່າດຳ? ຫວ່ານບໍ່? ຫວ່ານເດ້. ໄຄດອກ ບາດນີ້ກໍໄດ້ອັນນ່າເຂີຍໃໝ່ແລ້ວ ຈະວ່າຊິບໍ່ພາຫວ່ານບໍ່ຈັກ ພາດຳບໍ່ຈັກ ມັນກໍຊິຫວ່ານແຫຼະ ບໍ່ມີລົດເນາະ. ຫວ່ານຄືເກົ່າຫັ້ນແຫຼະ ບໍ່ທັນໄດ້ລົດ. ກຳນົດຍັງວ່າເຮົາຄ່ອຍເຮັດໄປເນາະ. ແມ່ນ. ເນາະ. ຄ່ອຍດຳຕົງໆນະ. ກະຊິແຫຼະພີ່ນ້ອງເອີຍເນາະ ຕອນນີ້ກະຢູ່ເຮືອນມີນ້ອງມະນາວ ແລ້ວກະຜົວ ແລ້ວກະນ້ອງເຕີ ແລ້ວກະນີ້ສາມສີ່ຄົນເນາະ. ສີ່ຄົນ. ສາມສີ່ຄົນ ນອນໃສ ນອນໃສຊິເຈົ້າ? ນອນໃນ. ນອນໃນ ໃຜສະນອນຢູ່? ບໍ່ມີໃຜ. ມີໃຜເນາະ ຢ້ານເດ້ຕິ ນອນນອກເນາະ. ເປັນເດ້. ແມ່ນ. ໃກ້ທາງ. ມັນໃກ້ທາງພີ່ນ້ອງ. ເປັນເດ້. ໃກ້ທາງ ເວົ້າບໍ່ຊ່າງ ໃກ້ທົ່ງໃກ້ທາງມາ ບັດສົມມຸດວ່າຫາເງິນຫາຄຳໄດ້ ມີອາຊີບເນາະ ເຮັດຮ້ານເຮັດນາຄ້າຂາຍເນາະ ເປັນໄປໄດ້ເດ້. ເວົ້າໄປນີ້ແຫຼະພີ່ນ້ອງເອີຍເນາະ ເພື່ອອະນາຄົດ. ລູກເຕົ້າເຮົາພຸ້ນແຫຼະ. ລູກເຕົ້າ ຈະເອົາຈັກຄົນລູກນີ້ ນ້ອງມະນາວ? ຍັງບໍ່ຈັກ. ເວົ້າຫຍອກເດີນີ້ເດີເນາະ ເວົ້າຫຍອກເກມອີ່ຫຼີເນາະ. ເວົ້າຫຍອກເກມອີ່ຫຼີ ກະບໍ່ໄດ້ວ່າຫຍັງດອກເນາະ. ໂອ້ຍ ຈັກຍາມໃດໄດ້ຊິໄດ້ພໍ້ກັນບາດນີ້ໄດເນາະ. ແມ່ນແຫຼະ. ຕ່າງຄົນຕ່າງມີວຽກ. ຕ່າງຄົນຕ່າງມີວຽກ. ຍາມໄຮ່ຍາມນາເນາະ. ອັນນີ້ກະທັງເອື້ອຍກັບອ້າຍລາວບອກຕັ້ງແຕ່ມື້ເຊົ້ານີ້ແຫຼະ ລາວສັ່ງຕັ້ງແຕ່ມື້ເຊົ້ານີ້ແຫຼະ ເຮົາກໍວ່າ ໂອ້ຍ ດຽວໄປ ຕອນແລງ. ແມ່ນ ຕອນແລງກ່ອນ. ເພາະວ່າມື້ເຊົ້ານີ້ລາວຊື້ແນວກິນ ຕະຫຼາດນັດມື້ວັນພະຫັດບໍ່ ເຕົ້າໄປມື້ນະ? ມື້ນັ້ນວັນພະຫັດ ແມ່ນໆ. ບໍ່ຕ້າເອົານັ້ນໃຫ້ເນາະ. ແມ່ນ. ເອົາໄກ່ເຮົາກິນ ວ່າລຸງໜວດ ລຸງໜວດ. ລຸງໜວດ ອ້າຍ ອ້າຍໃຜ? ອ້າຍຮັກຢູ່ທາງສະຫະລັດອາເມລິກາ ມັກເອີ້ນລາວອ້າຍໜວດ. ລາວເປັນ ລາວມີໜວດຕິ? ແມ່ນ ລາວໜວດຫຼາຍ ຊ່າງເປັນຊັບຄົນຄືວ່ານ້ອຍໆໜຶ່ງຄືໜວດຫຼາຍແທ້ວ່າ. ວ່າໃຫ້ແມ່ນ້ອງມະນາວເດີ. ແມ່ນ ກໍເລີຍເອີ້ນອ້າຍໜວດຊະເນາະ. ເວົ້າວ່າກັນເວົ້າໜວດນັ້ນຊົມມັນນ້ອງນັ້ນບໍ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ອ້າຍເປັນຜູ້ຫຼັກຜູ້ໃຫຍ່ທີ່ຊົດຊ່ວຍບໍ່ຈິດ ແລ້ວກໍທາງທີມງານເນາະ ຊົດຊ່ວຍຄົນທຸກຄົນຍາກຫຼາຍ ກໍເລີຍຮູ້ຈັກເພິ່ນ ແລ້ວກໍສະໜິດເພິ່ນ ແລ້ວກໍຮັກແພງເພິ່ນນັ້ນແຫຼະ ກໍຖືວ່າເອີ້ນອ້າຍໜວດກໍຄືຊິບໍ່ເປັນຫຍັງແລ້ວວະ ລາວມີໜວດຫຼາຍວ່າຊັ້ນ ແລ້ວເພາະວ່າເພິ່ນບໍ່ປະສົງອອກຊື່ເດ້. ຮູ້ຈັກເດ້ ພາກັນມາເທື່ອໃດກໍບໍ່ເຕີ ບໍ່ເຕີວ່າຢ້ານຊົມນັ້ນຈັກວ່າຊົມຄົນແປ້ງນະ. ບໍ່ແມ່ນ ບໍ່ແມ່ນ ເປັນຜູ້ໃຫຍ່ຢູ່ທາງສະຫະລັດເດີເນາະ ຢ້ານວ່າ ເວົ້າວ່າອ້າຍໜວດຄືຢູ່ສະຫະລັດໂລດ ຈັກຢູ່ດອກບັດນີ້. ນັ້ນແຫຼະເນາະ ກະຊິແນວນັ້ນແຫຼະພີ່ນ້ອງເອີຍ ມີແຕ່ມື້ອື່ນໄປວຽກໄປງານຄືເກົ່າເນາະ. ໄປຄືເກົ່າ ຄືເກົ່າ ກ່ຽວເຂົ້າກ່ຽວນ້ຳ. ມື້ເຊົ້ານີ້ໄປປະມານຈັກໂມງ ມື້ເຊົ້ານີ້ໄປນາ? 7-8 ໂມງ. ຫາ ບໍ່ທັນເນາະ ບໍ່ຈິດຂຶ້ນມາແຕ່ຕະຫຼາດກໍບໍ່ທັນ. 8 ໂມງ. ແມ່ນ ເພາະ 7 ໂມງ. ມື້ເຊົ້ານີ້ກໍມີວຽກແດ່ນະພີ່ນ້ອງ. ໄປເອົາເຂົາເຈົ້າຢູ່ໂຮງໝໍ. ແມ່ນໆໆ. ໄດ້ເດ້. ໄດ້ແລ້ວ. ແມ່ຍິງບໍ່? ຜູ້ຊາຍ. ໝານຜູ້ຊາຍ. ໝານຜູ້ຊາຍ. ແມ່ຍິງຢູ່ເມຍນັ້ນ ເວົ້າວ່ານີ້ ເພິ່ນວ່າຈິດໄປເອົາຄົນມາກ່ຽວເຂົ້າ ໄດ້ກັບໄປເອົາອັນນັ້ນໄປໂຮງໝໍອີກ ເພິ່ນວ່າ. ແມ່ນ ໂອ້ຍ ມາກໍຈົນ ບໍ່ໄດ້ກິນຮອດ ຈົນພອຍເດ້ ຈົນພອຍເດ້ ບໍ່ໄດ້ກິນຮອດເຂົ້າ ແລງນອນເລີຍ. ພາກັນນອນ ສອງຜົວເມຍ ໂອ້ ວ່າໃຫ້ຄັກນາວ່າ. ຄັກໆໆ ໂອ້ ເຮັດ ອັນລົດເພິ່ນໄປພ້ອມໜຶ້ງເຂົ້າຫັ້ນ ຍັງມືດຊຶ້ມຢູ່ເດ້ ຄິດວ່າເພິ່ນໄປຊື້ເຄື່ອງມາເມັດຂາຍຕະຫຼາດນັດໄປເຊົ້າ ບໍ່ໄດ້ໄປເອົາຄົນງານ ເພິ່ນວ່າເມຍເພິ່ນ. ແມ່ນ. ແຕ່ຖ້າໄຜວ່ານີ້ ແມ່ນ. ແຕ່ມາເອົານັ້ນແລ້ວ ບັດເອົາຜູ້ນີ້ໄປໂຮງໝໍອີກ ເພິ່ນວ່າເອົາອອກລູກອີກ ເພິ່ນວ່າ. ເຮັດເກີນກຳລັງກໍເມື່ອຍຄືກັນເດ້ຄົນເຮົາເນາະ. ເບິ່ງໄດ້ຊະເດີ ເຫັນວ່າລາວເປັນເຂີຍໃໝ່ກໍຢ່າເຮັດ ຢ່າພາລາວເຮັດຫຼາຍໄດ໋ເນາະ. ເມື່ອຍຄືກັນໄດ໋ເນາະ ເຫັນວ່າກໍປາກນຳແດ່ໄດ໋ເຮີ້ຍເນາະ ເຫັນວ່າກໍໄດ້ ເມື່ອຍແລ້ວເຮີ້ຍ ສຽວ ເກງໃຈແມ່ເຖົ້າບໍ່ໄດ້ເດ້ເຮີ້ຍເນາະ. ບໍ່ໃຫ້ພັກບໍ່ໃຫ້ເຊົາເລີຍຕິ. ເອີ ໂອ້ຍ ມີແຕ່ເພິ່ນແຫຼະຊວນຂຶ້ນກ່ອນ ແນ່ເນາະ. ດີແລ້ວ ດີແລ້ວຊັ້ນ ມີໃຜ ແດ່ ຫຼັງແດ່ນີ້ແນມຢູ່ເດ້. ຂຶ້ນບໍ່ ຂຶ້ນບໍ່? ກໍເຮັດນາຄືກັນບໍ່ ຢູ່ພຸ້ນກໍເຮັດນາ. ເຮັດຄືກັນ. ໂອ້ ເອົາ ພີ່ນ້ອງເອີຍ ກໍຖືວ່າໃນເລື່ອງຄ່າສິນສອດຄ່າດອງ ກໍທັງນັ້ນທັງນີ້ຍັງບໍ່ທັນໄດ້ວ່າກັນເນາະ. ບໍ່ໄດ້ມາຫາກັນນະ. ຍັງບໍ່ທັນຕົກລົງກັນເທື່ອ ແຕ່ວ່າທັງນັ້ນທັງນີ້ກໍຖືວ່າໄປຮອດເຮືອນ ຮອດບ້ານຮອດຊ່ອງເບິດສູ່ຄົນແລ້ວບັດນີ້ເນາະ. ແມ່ນ. ຮູ້ຈັກທີ່ໄປທີ່ມາເບິດສູ່ຜູ້ສູ່ຄົນໄດ້ລະ. ຖືວ່າໝັ້ນໃຈໄດ້ພີ່ນ້ອງເອີຍ. ຫຼາຍໆຄົນກໍວ່າ ໂອ້ຍ ວ່າຊັ້ນ ນ້ອງມະນາວບໍ່ຈັກຮອດເຮືອນລາວ ວ່າຊັ້ນ. ຈັກແລ້ວບາດນີ້ເນາະ. ຈັກແລ້ວ ເພິ່ນໄປຜູ້ດຽວເພິ່ນກໍໄດ້. ກະວ່າໄປຜູ້ດຽວໄດ້ບໍ່ບັດ? ກໍບໍ່ຢາກຈື່ປານໃດ. ແນ່ ຈື່ ເຮົາໄປຍັງບໍ່ທັນໄດ້ຊິນເນາະ. ໄດ້ຊິນຫົນທາງເດ້ ມັນຕໍ່ຫຼາຍທາງໂພດ. ໄກເດ້ ໄປນຳລົດນີ້ແຫຼະ ໄປນຳລົດເນາະ. ໂອ້ໂຫ ໄປນັ່ງລົດນີ້ ຫຼືວ່າລົງຕະຫຼາດລາວເຮືອງເດີ ໄປຮອດຫັ້ນເຂົາກໍ ໂອ້ຍ ລົດສາມລໍ້ເຂົາມາຊິຈັກອຶດເດ້ ໄປໃສໄປໃສເຂົາກໍຖາມຢູ່. ມັນຢູ່ນຳອັນນີ້ຕິ? ແມ່ນ. ມັນຢູ່ນຳຖົງນີ້ເນາະ. ຢູ່ນຳຖົງ. ບໍ່ຢ້ານພີ່ນ້ອງເອີຍ ກໍມີໃນຖົງນີ້ ໄປໃສກໍໄດ້ເນາະ. ໄປໃສກໍໄດ້. ຫາ ແມ່ນຕົກອີກແລ້ວບໍ່ນີ້? ໜູຫຼາຍແລ້ວ. ຄືກັນໃນເຮືອນກໍໜູ ເອົາໃສ່ເຮືອນ ໜູຫຼາຍ. ຕົວໃຫຍ່ແທ້ເນາະ. ມີໃຜແດ່ມາຫາມື້ນີ້? ບໍ່ໄດ້ມີບໍ່? ບໍ່ມີ. ມີວ່າທີ່ວ່ານັ້ນມານີ້ເນາະ ຕຸສິດບໍ່? ຕຸສິດວ່າ ລາວບໍ່ໄດ້ມາ ລາວວ່າໄປວຽກສະຫວັນລາວວ່າ ເຫັນມາຄ່ຳລາວວ່າ. ນັ້ນແຫຼະ ຕິດຕາມຂ່າວຢູ່ເດີເນາະ ຕິດຕາມຂ່າວຢູ່ ເປັນກຳລັງໃຈ. ເຫັນຢູ່ບໍ່ເຮືອນ? ເຮືອນຂ້ອຍເຈົ້າເຫັນຢູ່ບໍ່? ຍັງບໍ່ເຫັນ ຍັງບໍ່ທັນຮູ້. ຍັງບໍ່ທັນຮູ້. ແມ່ນ. ໂອ້ ຍ່າງມາກັ້ນໃຈອີກປະມານຈັກ 1 ນາທີກໍຮອດແລ້ວເນາະ. ຮອດບໍ່ 1 ນາທີ? ພໍແຮງ ກັ້ນໃຈຮອດ 1 ນາທີ ຕາຍກ່ອນເນາະ ພໍແຮງ. ເອົາ ບໍ່ໄດ້ໄກນະນີ້ນະ ອອກຈາກຊານນີ້ກໍດຽວເຫັນແລ້ວນີ້ ເຮືອນນີ້ນະ. ຊານນີ້ກໍດຽວເຫັນນະ ມີລົດໃຫຍ່ ມີລົດນີ້ເດ້ ຫົນທາງນະ. ເຈົ້າຍັງບໍ່ໄດ້ລົງໄປທາງນັ້ນບໍ່? ຍັງບໍ່ທັນໄດ້ລົງໄປທາງນີ້. ຍັງ. ເຮືອນບໍ່ຈິດ ຊິດອກ ເຮືອນບໍ່ຈິດ ເຂົາເຈົ້າກໍຈະ ຊື້ຢາສູບ ໄປຊື້ເອງກໍໄດ້ວ່າ ລາວວ່າໄປຈັກລາວວ່າ. ເດ້ ໄກເນາະ. ແຕ່ວ່າຮ້ານຄ້ານີ້ ຊ່ວງຍາມຝົນນີ້ຍັງບໍ່ໄດ້ເປີດ ຊ່ວງຍາມແລ້ງກ່ອນ. ຮ້ານທີ່ວ່າເຮັດໃໝ່ນີ້ນະ ເຮັດໃໝ່ນີ້ກໍມີບ່ອນດ່ຽມນີ້ແຫຼະ ຊື່ກໍເຫັນແລ້ວດອກ. ແລ້ວຈັ່ງຍັງຊິໄດ້ພໍ້ກັນເລື້ອຍຢູ່ດອກ ພີ່ນ້ອງເອີຍເນາະ. ມີຫຍັງກໍ ແມ່ນໆ ມີໂອກາດມື້ໃດມື້ໜຶ່ງກໍຊິໄດ້ຍ່າງໄປຫຼິ້ນຢູ່. ແມ່ນໆໆ ຫຼິ້ນໄດ້ ມາຫຼິ້ນໄດ້ ໃຄກວ່າເຮົາບໍ່ໄດ້ຈັກໃຜໃດເນາະ. ມາບ້ານອື່ນບັດ ເຮົາບໍ່ຫຼິ້ນນຳໝູ່ນຳຄູ່ກໍບໍ່ໄດ້ເດ້ເນາະ. ຕ້ອງຫຼິ້ນນຳແດ່ ພໍໄດ້ມີແນວເວົ້າແນວວ່ານຳ. ໄກໄດ໋ ຕຸສິດ ຢາກໄກຢູ່. ຮອດຍາມໜາວມາຜິງໄຟນຳກັນກໍຄືຢູ່ໃດ໋ເນາະ. ເຜົາຫວັງຂະດຳນຳໄປແຮງມັກ. ໄກຢູ່. ທັນໄດ້ຊິຮອດເຂົ້າໃໝ່ຊ້ຳອັນນີ້ນະ. ຍັງບໍ່ໄດ້ ຍັງບໍ່? ຍັງເລີຍ ນີ້ກໍໄດ້ຍັງເລີຍ. ຍັງບໍ່ທັນໄດ້ເຮັດອີ່ສັງ. ປັ່ນແລ້ວບໍ່? ຍັງບໍ່ທັນ ໄດ້ປັ່ນ ຂະໜາດຄົນໄຖນາຍັງບໍ່ທັນໄດ້ຄົນແລ້ວ. ຍັງບໍ່ທັນໄດ້ຄົນຢູ່. ໂດຍ ມັນກໍນາຢູ່ກາງ ຫຼັງໝູ່ແດ່ນີ້ບໍ່? ມັນ ໂອ້ຍ ຢູ່ແມ່ນ ນາຢູ່ກາງເນາະ ນຳຫຼັງໝູ່ເຮົານະ ທາງ ຂະໜາດລົດຈັກຍັງໄປບໍ່ໄດ້ນະ ຍັງ ໂຄ້ງໄປຊິໂນເດ້ແຕ່ລະມື້ນີ້ນະ ໄປບໍ່ໄດ້ ໄປຕະຫຼາດມື້ລະ ລົດເຕົ່າເຮົາ ມື້ເພິ່ນລັດເອົາລາວເດ້ເນາະ ເຫັນເຂົາວ່າກອງຄຳກັບເມຍເພິ່ນໄປກ່ຽວທ່ານາຕົວະ ແມ່ນ ແຕ່ນັ້ນແລ້ວບໍ່ຢູ່ ໄປທັງວັນໃໝ່ຢູ່ແລ້ວມື້ນັ້ນກະ ແມ່ນ ເອົາ ຕົກອີກແລ້ວພີ່ນ້ອງເອີຍ ຝົນເນາະ ເອົາ ຄືຊິແນວນັ້ນເດີຊະເດີເນາະ ມີແຕ່ວ່າໃຫ້ພາກັນເຮັດຢູ່ເຮັດກິນ ແລ້ວກະພັກຜ່ອນ ທັງບໍ່ຈິດເນາະ ກັບທັງສາວມີນາ ຊິໄດ້ເມືອຫາອາບນ້ຳອາບໃນກ່ອນເນາະ FC ເພິ່ນຄິວຕົນກະໂຕເດນີ້ເນາະ ບໍ່ໄດ້ອາບນ້ຳເດີ ບະ ມື້ເຊົ້ານີ້ອາບຢູ່ເດ້ເນາະ ໂອ້ ມາຂາຍກັນແນວນີ້ເນາະ ມະນາວເນາະ ວ່າຊິງຽບເລີຍເດ້ນີ້ນະ ເອົາ ຮັກແພງກັນເດີເນາະ ຮັກແພງກັນ ແລ້ວກໍຍິນດີນຳ ຍິນດີນຳ ຢູ່ດີມີແຮງເດີ ໂອເຄ ໂອເຄ ໄປຊະເຮົາເນາະ ແຂ່ງຝົນເມືອກ່ອນພີ່ນ້ອງເອີຍ ຕິດຕາມເບິ່ງໃຫ້ລາວເບິ່ງຄລິບເຮົານຳແດ່ເນາະ ຕິດຕາມຢູ່ແລ້ວຫວາ? ຮະ? ຊ່ອງຂ້ອຍນະ ບໍ່ເຫັນປານໃດ ບ່າວຈິດອຸທຸມພອນ ໜັງສືລາວໄດ້ຢູ່ແລ້ວຫວາເນາະ ແມ່ນບໍ່? ເດືອນເຫັນກໍເຫັນ ບັດເວັນນີ້ເດືອນໄປບໍ່ເຫັນ ມັນເອົາຄົນມາກ່ຽວເຂົ້າ ນັ້ນແຫຼະ ນັ້ນແຫຼະ ບັດບໍ່ເຫັນກໍບໍ່ໄດ້ເຫັນນະ ບັດເຫັນເຮົາ ບໍ່ ເດືອນ ເດືອນ ຄົ້ນຫາຢູ່ໃນຢູທູບຫັ້ນແຫຼະ ບ່າວຈິດອຸທຸມພອນກໍເຫັນແລ້ວດອກ ໂອ້ຍ ໂຊກດີນະ ໄປ ໄປກ່ອນເດີ ຢູ່ດີມີແຮງ ຮັກແພງກັນ ມາເດີ ມາເດີ ຢູ່ດີມີແຮງ ໂດຍ ໂດຍ ຝົນຕົກແລ້ວພີ່ນ້ອງເອີຍ ຕົກແລ້ວວ່າ ຝົນຍັງຫາໃຫ້ຢູ່ ໂອ້ຍ ຢ້ານຢູ່ນີ້ນະ ເຮັດເປັນພອນບໍ່ນະ ພອນເລີຍ ຄັນເຮັດເປັນກຳນີ້ສະບາຍແລ້ວເນາະ ຝົນຕົກມາມັນກໍໄຫຼ ບໍ່ຄຶດເດ້ ມັນຫຼາຍຄົນເດ້ ຄົນຊິແຮງປານນີ້ ໄປຊະໄປ ມື້ມື້ເນາະ ໂອ້ຍ ເຂົາເຈົ້າວ່າຝົນຊິຮອດ 17 18 ພຸ້ນຄືເກົ່າ ມັນບໍ່ຄືຍາມຝົນໄດ໋ພີ່ນ້ອງເອີຍ ຍາມດຳນາຝົນຕົກກໍດີໃຈເນາະ ຍາມເຂົ້າເນາະ ຍາມເຂົ້າລະເປັນແນວນີ້ລະ ໂອ້ຍ ເສັດ ດົງເກີບກັນລະບາດນີ້ ໂຕໃດເປັນໂຕໃດບັດນີ້ຕິ ຊ້ຳກັນຊ້ຳຕິ ເຮີ ເບິ່ງ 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 ຄຸ້ນໆ ກ່ອນ ບໍ່ແມ່ນ ບໍ່ແມ່ນໂຕນີ້ ໂອເຄ ເດີ ເດີ ຕາມນັ້ນເດີ ຂອບໃຈ ຂອບໃຈພີ່ນ້ອງ ອຸ້ຍ ມຶງນີ້ ຟ້າຝົນຕົກພີ່ນ້ອງເອີຍເນາະ ເບິ່ງ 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 ຮຶບ ຍ່າງໄປກ່ອນ ຄ່ຳແລ້ວເດ້ພີ່ນ້ອງເອີຍເນາະ ນີ້ເສົາລາວກໍໄດ້ ລາວມີເງິນນີ້ ລາວພາລູກພາເມຍລາວເຮັດໂລດແຫຼະ ເບິ່ງຄັກແລ້ວ ເສົາມີແລ້ວຕິ ເສົາກໍມີແລ້ວ ເບິ່ງອັດກ່ອນ ອັດໃຫ້ລາວກ່ອນ ໂອ້ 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 ແຮງຊ່ຳບໍ່ຈິດ ແຮງເຕີບເດີພີ່ນ້ອງເອີຍ ແຮງອີ່ຫຼີບາດນີ້ ນີ້ເດ້ ບໍ່ໄດ້ໄກກັນປານໃດນີ້ພີ່ນ້ອງເອີຍ ຈາກເຮືອນນ້ອງມະນາວເນາະ ແລ້ວກະເຮືອນບໍ່ຈິດເດ້ ເຫັນບໍ່ ຫຼອກໄຟນະ ບໍ່ໄດ້ໄກກັນປານໃດ ຢູ່ໃກ້ໆໜຶ່ງດອກ ລາວຊື່ອ້າຍຫຍັງວະ? ອ້າຍ ອ້າຍເກດ ເກດເນາະ ອ້າຍເກດ ເກດສະໜາບໍ່? ແມ່ນ ແມ່ນນະວະເນາະ ເພິ່ນກໍລືມນະ ໂດຍ ອ້າຍເກດ ອ້າຍເກດເນາະ ກິດບໍ່? ບໍ່ແມ່ນນະ ກິດເນາະ ອ້າຍເກດ ອ້າຍເກດເນາະ ແມ່ນ ອ້າຍເກດ ອ້າຍເກດ ມັນເປີດໄຟຈາກເຮືອນນະ ນີ້ເດ້ ຍ່າງມາກໍເຫັນແລ້ວແຫຼະພີ່ນ້ອງເນາະ ເຮືອນຊານລານແປ້ນ ບໍ່ໄດ້ໄກກັນປານໃດ ທາງເອື້ອຍລາວກໍວ່າ ບໍ່ຈິດເອີຍເນາະ ໄກກັນບໍ່ ວ່າຊັ້ນ ເຮືອນບໍ່ໄດ້ໄກເນາະ ເດີເອື້ອຍເດີ ນີ້ເດ້ ຍ່າງມາຮອດນີ້ເດ້ ບໍ່ໄດ້ໄກກັນປານໃດ ບໍ່ ລົດຈະລົງຂຸມຢູ່ບໍ່ມື້ເຊົ້ານີ້ ແມ່ນແຫຼະ ວ່າຊິຖ່າຍໃຫ້ມັນແຫ້ງກໍບໍ່ແຫ້ງພີ່ນ້ອງເອີຍ ຮຶບ ເອົາ ຂຶ້ນມາ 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 ຮຶບ ນີ້ເດ້ ເຮືອນຊານລານແປ້ນເນາະ ນີ້ເດ້ ວ່າທາງເອື້ອຍເພິ່ນເບິ່ງຫັ້ນນະ ໄກກັນສ່ຳໃດວ່າຊັ້ນ ລ້າງກ່ອນ ລ້າງກ່ອນ ລ້າງກ່ອນເດີເນາະ ເອົາ ນີ້ແຫຼະ ອັນນີ້ຮ້ານເກົ່າເນາະ ຊິມາເຮັດຮ້ານໃໝ່ຢູ່ນີ້ເດີພີ່ນ້ອງເດີເນາະ ຕິດຕາມເປັນກຳລັງໃຈໃຫ້ແດ່ເດີ ນີ້ແຫຼະນີ້ ເຂົ້າມາແລ້ວຢ່າຟ້າວກົດຂ້າມໂຄສະນາ ໂຄສະນາເງິນໄດ້ຄຳເນາະ ມາຈ້າງເຂົາເຈົ້າເຮັດປະຕູເນາະ ເຮັດປະຕູພີ່ນ້ອງເອີຍ ເອົາ ຢູ່ດີມີແຮງເບິດຄູ່ສູ່ຄົນ ກ່ອນອື່ນ ກ່ອນຊິໄດ້ຈົບຄລິບກໍໄດ້ເນາະ ເອົາເບິ່ງພີ່ນ້ອງເບິ່ງເນາະ ແຈ້ງບໍ່ ເຫັນບໍ່ພີ່ນ້ອງເອີຍເນາະ ທາງທີ່ເອງກໍຂໍຂອບຄຸນຂອບຄຸນເນາະ ອ້າຍລຸງເນາະ ໄດ້ໄປທາງເອື້ອຍນ້ຳພີ່ເນາະ ເພາະວ່າເອື້ອຍລາວເປັນຄັ້ງແລກເນາະ ທີ່ໃຫ້ໄປຢູ່ເປັນບ້ານເປັນໄທ ເອື້ອຍນ້ຳທິບ ທາງສະຫະລັດອາເມລິກາ USA ເນາະ ຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນເດີເນາະ ຂໍໃຫ້ທາງຄອບຄົວຈົ່ງມີແຕ່ຄວາມສຸກເນາະ ຄວາມຈະເລີນກ້າວໜ້າເນາະ ໃນໜ້າທີ່ການງານທຸກຢ່າງເນາະ ແລ້ວກໍຢູ່ດີມີແຮງ ຮວມເຖິງທາງ FC ນຳເນາະ ກໍເປັນກຳລັງໃຈໃຫ້ FC ເດີ ພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີນະ ຢູ່ດີມີແຮງເດີ ພີ່ນ້ອງເດີ ແມ່.